ວ້າວ ທຸກຄົນ ປາດ ສາວອນຫາກະເຄີຍເຫັນເຮືອໃຫຍ່ຢູ່ປະເທດລາວທຸກຄົນ. ໂອ້ໂຫ ປາດ ນີ້ເນາະ ສາວອນເຄີຍເຫັນແຕ່ເຮືອນ້ອຍໆ ທີ່ແບບຢູ່ບ້ານເຮົານະເນາະ ແລ້ວມາເຫັນເຮືອໃຫຍ່ຢູ່ນ້ຳງື່ມ ຢູ່ນ້ຳງື່ມລາວ ຢູ່ທະເລລາວ ເຮືອໃຫຍ່ແບບນີ້ນະທຸກຄົນ. ປາດ ຄັກແຮງ ຕາຍ ສາວອນຢາກມີໂອກາດໄດ້ຂີ່ເດ້ທຸກຄົນ ສາວອນຍັງບໍ່ເຄີຍຂີ່ຈັກເທື່ອໃດເນາະ. ນີ້ເນາະ ໂອ້ໂຫ ຫຼາຍແຮງນີ້ນະ ປາດ ມີເພິ່ນຂີ່ເຈັດສະກີແດ່ທຸກຄົນນີ້ນະ. ໂອ້ໂຫ ວ້າວ ນີ້ເນາະ ທະເລລາວ ໂອ້ ສຸດຍອດ ສວຍງາມທຸກຄົນ ອະລັງການແຮງ ປາດ ນີ້ເນາະ ວິວກໍແບບສວຍມາກທຸກຄົນ ເບິ່ງແມ ປາດ ນີ້ນະ ຕື່ນຕາຕື່ນໃຈອີ່ຫຼີທຸກຄົນເອີຍເນາະ. ຫຼັງຈາກທີ່ປັບປຸງນະ ສາວອນຫາກະມາຄັ້ງແລກເດີທຸກຄົນ ນີ້ເນາະ. ໂອ້ໂຫ ອັນນີ້ຈຸດຊົມວິວເດີທຸກຄົນ ທາງຂຶ້ນຈຸດຊົມວິວເນາະທຸກຄົນເນາະ. ວ້າວ ລາວ ນີ້ ໂອ້ໂຫ ນີ້ເນາະ ຢູ່ໃກ້ບ້ານສາວອນກໍມີສະຖານທີ່ທ່ອງທ່ຽວທີ່ສວຍງາມຂະໜາດນີ້ເດີທຸກຄົນເນາະ. ໃຜທີ່ວ່າຕ້ອງການມາທ່ຽວກໍມາທ່ຽວແຖວນີ້ກະທັກຫາສາວອນໄດ້ເດີ ບ້ານສາວອນຢູ່ໃກ້ໆນີ້ແຫຼະເນາະທຸກຄົນ. ໂອ້ໂຫ ວິວສວຍນະທຸກຄົນເນາະ ນີ້ ທຳມະຊາດງາມອີ່ຫຼີທຸກຄົນ ນີ້ເນາະ. ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວອນຈະພາທຸກຄົນມາເບິ່ງທະເລລາວກັນທຸກຄົນ ວ່າຈະເປັນແນວໃດເນາະ ຫຼືວ່າເຂື່ອນນ້ຳງື່ມ 1 ນັ້ນເອງ. ຊຶ່ງບໍ່ໄກຈາກບ້ານສາວອນເນາະ ຕອນນີ້ສາວອນກໍໄດ້ຮອດວົງວຽນບ້ານໂພນໝີແລ້ວ. ໄລຍະທາງຈາກບ້ານສາວອນໄປເຂື່ອນນ້ຳງື່ມ 1 ຫຼືວ່າທະເລລາວ ກໍໃຊ້ເວລາປະມານ 20 ນາທີເນາະທຸກຄົນ. ອັນນີ້ສາວອນກໍຮອດຕະຫຼາດທ່າລາດແລ້ວເດີທຸກຄົນ. ມາເບິ່ງນຳກັນວ່າຈະມີບັນຍາກາດແນວໃດລະຫວ່າງທາງເນາະທຸກຄົນ ແລ້ວກະວິວທິວທັດຈະເປັນແນວໃດເນາະທຸກຄົນເນາະ. ມື້ນີ້ເນາະ ສາວອນໄດ້ເດີນທາງມາກັບນ້ອງອັນນາສອງຄົນເນາະ. ອັນນີ້ຄືຂົວຂ້າມນ້ຳງື່ມເດີທຸກຄົນ. ອັນນີ້ຄືແມ່ນ້ຳງື່ມເນາະ. ຕອນນີ້ເຮົາກໍຂ້າມມາແລ້ວ ເຮົາກໍຈະຂີ່ລົດມາເລື້ອຍໆ ກໍຈະເຈີປ້າຍນີ້ເນາະ ເຂື່ອນນ້ຳງື່ມ 1 ນີ້ເນາະທຸກຄົນ. ກໍຈະເປັນທາງໄປແບບນີ້ ສາວອນກໍຈະເກັບພາບບັນຍາກາດລະຫວ່າງທາງໃຫ້ທຸກທ່ານໄດ້ເບິ່ງເນາະທຸກຄົນ. ມີຕົ້ນໄມ້ໃບຫຍ້າແບບຫຼາຍແຮງ ຂຽວງາມເລີຍ. ເຂື່ອນນ້ຳງື່ມນີ້ເນາະ ສາວອນກໍບໍ່ໄດ້ມາດົນແລ້ວເນາະທຸກຄົນ ເນື່ອງຈາກມີຊ່ວງໜຶ່ງເນາະ ເພິ່ນໄດ້ປິດປັບປຸງທຸກຄົນເນາະ. ແລ້ວຕອນນີ້ເພິ່ນປັບປຸງແລ້ວ ແລ້ວເພິ່ນກໍເປີດໃຫ້ປະຊາຊົນມາທ່ອງທ່ຽວໄດ້ແລ້ວ. ແລ້ວກໍສາວອນຍັງບໍ່ເຄີຍໄປຈັກເທື່ອ ຕັ້ງແຕ່ເພິ່ນປັບປຸງມາ. ແລ້ວມື້ນີ້ເນາະ ສາວອນ ແລະ ນ້ອງອັນນາກໍໄດ້ມີໂອກາດໄດ້ມາເບິ່ງມາຊົມເນາະທຸກຄົນ. ໄປເບິ່ງນຳກັນວ່າຈະມີບັນຍາກາດແນວໃດເນາະ. ຕອນນີ້ກໍໄດ້ຮອດກ້ອງເຂື່ອນແລ້ວເນາະທຸກຄົນ. ກໍຈະມີລົດປະຊາຊົນມາທ່ອງທ່ຽວ ກໍຖືວ່າມີຢູ່ເນາະທຸກຄົນ. ບາງຄົນກໍມາປິກນິກ ມານັ່ງກິນເຂົ້າກິນນ້ຳເນາະ ຮັບລົມຊົມວິວກັນຢູ່ ນະ ຈຸດນີ້ເນາະ. ແຕ່ເຮົາຍັງບໍ່ຮອດໜ້າເຂື່ອນເດີທຸກຄົນ. ອັນນີ້ເຮົາຢູ່ກ້ອງເຂື່ອນຢູ່ ແຕ່ສາວອນກໍຈອດແວະເພື່ອໃຫ້ທຸກຄົນໄດ້ເບິ່ງວິວເນາະທຸກຄົນ ວ່າຈະເປັນແນວໃດ. ນີ້ເນາະ ໄປເບິ່ງພ້ອມໆກັນເລີຍ. ຄື ນະ ຈຸດນີ້ເນາະ ສາວອນກໍໄດ້ເລົ່າເລື່ອງໃຫ້ນ້ອງອັນນາຟັງວ່າ ຕອນສະໄໝນ້ອງອັນນາຢູ່ໃນທ້ອງຂອງສາວອນໄດ້ປະມານ 3 ເດືອນເນາະທຸກຄົນ ສາວອນ ແລະ ອະດີດສາມີຂອງສາວອນໄດ້ມາທ່ຽວ ນະ ຈຸດນີ້ເນາະທຸກຄົນ ມາສອງຄົນ. ຕອນນັ້ນນ້ອງອັນນາຍັງນ້ອຍຢູ່ ຢູ່ໃນທ້ອງສາວອນ 3 ເດືອນ ກະມາຖ່າຍຮູບຢູ່ຈຸດນີ້ແຫຼະເນາະ. ໃຫ້ເບິ່ງວິວທຸກຄົນ ສວຍງາມເລີຍນີ້ເນາະ. ນີ້ສາວອນກໍໄດ້ມາຖ່າຍຮູບຢູ່ ນະ ຈຸດນີ້ເນາະ ແລ້ວກໍໄດ້ເລົ່າໃຫ້ນ້ອງອັນນາຟັງ ນ້ອງອັນນາກໍຍິ້ມໄປຕາມທາງເນາະທຸກຄົນ. ອັນນາກໍຍິ້ມເນາະ ດີໃຈວ່າໄດ້ມາຈຸດທີ່ພໍ່ແມ່ເຄີຍມາ ອີ່ຫຍັງປະມານນີ້ນະທຸກຄົນ. ເນາະ. ແລະ ມື້ນີ້ເນາະ ນ້ອງອັນນາກໍໄດ້ມາຖ່າຍຮູບຈຸດທີ່ວ່າພໍ່ແມ່ເຄີຍຖ່າຍນຳກັນເນາະ ນີ້ເນາະ. ໄປທຸກຄົນ ຕອນນີ້ເນາະ ສາວອນກໍກຳລັງຈະເດີນທາງໄປທີ່ໜ້າເຂື່ອນເນາະ ມາເບິ່ງນຳກັນວ່າຈະມີບັນຍາກາດແນວໃດເນາະ. ນີ້ລະຫວ່າງທາງກໍຈະເປັນທາງປູຄອນກຣີດໄປແບບນີ້ເນາະທຸກຄົນ. ກໍທາງກໍບໍ່ໄດ້ກວ້າງຫຼາຍເນາະ ກໍພໍດີສວນທາງກັນໄດ້ເນາະ. ແລ້ວກໍມີຕົ້ນໄມ້ໃບຫຍ້າແບບຂຽວສົດງົດງາມເລີຍທຸກຄົນ. ບັນຍາກາດຢູ່ທາງເທິງນີ້ແບບສວຍມາກນີ້ທຸກຄົນ ເບິ່ງວິວເນາະ ແບບເຮົາຂັບລົດໄປແລ້ວກໍຈະເຫັນວິວອັນອ່າງນ້ຳຫັ້ນນະທຸກຄົນ ນີ້ເນາະ ອ່າງນ້ຳງື່ມເນາະທຸກຄົນ. ເປັນເຂື່ອນນ້ຳງື່ມນະທຸກຄົນເນາະ ເປັນເຂື່ອນທີໜຶ່ງເລີຍຂອງ ສປປ ລາວ ນີ້ເນາະທຸກຄົນ. ທາງກໍຈະມີແບບຂຶ້ນພູລົງພູ ແລ້ວກໍຄົດລ້ຽວແບບນີ້ ອ້ອມພູແບບນີ້ນະທຸກຄົນ. ນີ້ເນາະ ເບິ່ງນີ້ເນາະທຸກຄົນ ໂອ້ໂຫ ນີ້ເນາະ ອ່າງເກັບນ້ຳນີ້ເນາະທຸກຄົນ. ນີ້ເນາະ ຕອນນີ້ສາວອນກໍໄດ້ຈອດເກັບບັນຍາກາດ ຈອດລົດເກັບບັນຍາກາດ ນີ້ເນາະ ຂ້າງທາງໃຫ້ທຸກຄົນໄດ້ເບິ່ງ ເປັນອ່າງເກັບນ້ຳ ເປັນແບບເຂື່ອນນ້ຳງື່ມຫັ້ນແຫຼະເນາະທຸກຄົນ ນີ້ນະ ຫຼືວ່າທະເລລາວເນາະ. ນີ້ ວິວສວຍແຮງທຸກຄົນ ນີ້ເນາະ. ປາດ ທຸກຄົນ ບໍ່ໄດ້ມາດົນແລ້ວກະງາມ ງາມກ່ອນເກົ່າເນາະ. ໂອ້ ບັນຍາກາດຕອນເຢັນໆນີ້ ອັນນີ້ນ້ອງອັນນາກໍບໍ່ເຄີຍເຫັນເນາະ ເພິ່ນກະຍິ້ມຊົມດີໃຈທີ່ໄດ້ມາເຫັນ. ນີ້ເນາະທຸກຄົນ ມານຳກັນສອງແມ່ລູກ ປາດ ນີ້ເນາະ ງາມແຮງ. ນີ້ ຕອນນີ້ສາວອນກໍໄດ້ຂັບລົດມາຈົນຮອດໜ້າເຂື່ອນແລ້ວທຸກຄົນ. ອັນນີ້ກໍຈະເປັນສະຖານທີ່ຈອດລົດເນາະ. ນີ້ກໍຖືວ່າກວ້າງຂວາງຢູ່ທຸກຄົນ ຄົນກໍມາຖືວ່າກໍຫຼາຍຢູ່ ເພາະວ່າຕອນນີ້ກຳລັງ 5 ໂມງເຢັນເນາະທຸກຄົນ. ນີ້ເນາະ ກໍຈະມີແບບອັນໂຊນກິນເຂົ້າ ກິນອາຫານ ຂີ່ເຮືອຈັ່ງຊີ້ນະ ຊົມວິວຈັ່ງຊີ້ທຸກຄົນ ຊົມວິວ ຂີ່ເຮືອໄປເບິ່ງເກາະ ເບິ່ງທຳມະຊາດແຫຼະທຸກຄົນ ເພາະວ່າມີເກາະເດ້ທຸກຄົນເນາະ ມີເກາະ. ປາດ ງາມແທ້ງາມວ່າທຸກຄົນເອີຍ ສາວອນກໍບໍ່ໄດ້ມາດົນແລ້ວ ເພິ່ນປັບປຸງແລ້ວງາມຂຶ້ນຫຼາຍໃດ໋. ແຕ່ກີ້ບໍ່ໄດ້ງາມແບບນີ້ນະທຸກຄົນເນາະ ເປັນມະຍຸມະຍະ ບັດນີ້ເປັນລະບຽບລະ. ອັນນີ້ກໍຄືໂຊນຮ້ານອາຫານເນາະທຸກຄົນ. ນີ້ເນາະ ມາເບິ່ງນຳກັນເລີຍວ່າຈະເປັນແນວໃດ. ນີ້ທຸກຄົນ ໂອ້ຍ ມີເຮືອໃຫຍ່ນຳທຸກຄົນເອີຍເນາະ. ໃຜທີ່ວ່າຢາກມາທ່ຽວຊົມວິວ ຂີ່ເຮືອໃຫຍ່ ນັ່ງເຮືອໃຫຍ່ ຊົມບັນຍາກາດທະເລລາວເນາະ ມາເປັນຄອບຄົວ ໝູ່ເພື່ອນຫຼາຍໆຄົນແບບນີ້ນະ ໂອ້ໂຫ ສຸດຍອດ ຄຸ້ມຄ່າເລີຍ. ນີ້ເນາະ ອັນນີ້ກໍເປັນເຮືອນແພແບບຮ້ານອາຫານ ແຕ່ລະຮ້ານ ແຕ່ລະຮ້ານເນາະ ກໍຈະຍ່າງລົງໄປແບບມີທາງຍ່າງລົງໄປເນາະທຸກຄົນ. ປາດ ທຸກຄົນ ຊົມວິວຄັກແທ້ຄັກວ່າ ພຸ້ນນະ. ໂອ້ໂຫ ອາກາດດີແຮງນະທຸກຄົນ ແມ່ນ້ຳແບບວ່າຂຽວງາມນະທຸກຄົນເນາະ. ໂອ້ໂຫ ນີ້ສາວອນກໍຢາກໃຫ້ທຸກຄົນເບິ່ງພາບບັນຍາກາດໄປນຳກັນເນາະ ນີ້ເນາະ ໂອ້ໂຫ. ທຸກຄົນ. ປາດ ສາວອນຫາກະເຄີຍເຫັນເຮືອໃຫຍ່ຢູ່ປະເທດລາວທຸກຄົນ. ໂອ້ໂຫ ປາດ ນີ້ເນາະ ສາວອນເຄີຍເຫັນແຕ່ເຮືອນ້ອຍໆ ທີ່ແບບຢູ່ບ້ານເຮົານະເນາະ ແລ້ວມາເຫັນເຮືອໃຫຍ່ຢູ່ນ້ຳງື່ມ ຢູ່ນ້ຳງື່ມລາວ ຢູ່ທະເລລາວ ເຮືອໃຫຍ່ແບບນີ້ນະທຸກຄົນ. ປາດ ຄັກແຮງ ຕາຍ ສາວອນຢາກມີໂອກາດໄດ້ຂີ່ເດ້ທຸກຄົນ ສາວອນຍັງບໍ່ເຄີຍຂີ່ຈັກເທື່ອໃດເນາະ. ນີ້ເນາະ ໂອ້ໂຫ ຫຼາຍແຮງນີ້ນະ ປາດ ມີເພິ່ນຂີ່ເຈັດສະກີແດ່ທຸກຄົນນີ້ນະ. ໂອ້ໂຫ ວ້າວ ນີ້ເນາະ ທະເລລາວ ໂອ້ ສຸດຍອດ ສວຍງາມທຸກຄົນ ອະລັງການແຮງ. ປາດ ນີ້ເນາະ ວິວກໍແບບສວຍມາກທຸກຄົນ ເບິ່ງແມ ປາດ ນີ້ນະ ຕື່ນຕາຕື່ນໃຈອີ່ຫຼີທຸກຄົນເອີຍເນາະ. ຫຼັງຈາກທີ່ປັບປຸງນະ ສາວອນຫາກະມາຄັ້ງແລກເດີທຸກຄົນ ນີ້ເນາະ. ໂອ້ໂຫ ອັນນີ້ຈຸດຊົມວິວເດີທຸກຄົນ ທາງຂຶ້ນຈຸດຊົມວິວເນາະທຸກຄົນເນາະ. ວ້າວ ລາວ ນີ້ ໂອ້ໂຫ ນີ້ເນາະ ຢູ່ໃກ້ບ້ານສາວອນກໍມີສະຖານທີ່ທ່ອງທ່ຽວທີ່ສວຍງາມຂະໜາດນີ້ເດີທຸກຄົນເນາະ. ໃຜທີ່ວ່າຕ້ອງການມາທ່ຽວກໍມາທ່ຽວແຖວນີ້ກໍທັກຫາສາວອນໄດ້ເດີ ບ້ານສາວອນຢູ່ໃກ້ໆນີ້ແຫຼະເນາະທຸກຄົນ. ໂອ້ໂຫ ວິວສວຍນະທຸກຄົນເນາະ. ນີ້ ທຳມະຊາດງາມອີ່ຫຼີທຸກຄົນ. ງາມທຸກຄົນ. ນີ້ເນາະທຸກຄົນ ມາຮອດນີ້ເນາະ ສາວອນກໍຈະຂໍອະນຸຍາດເນາະ ຈົບຄລິບແຕ່ພຽງເທົ່ານີ້ເນາະ. ສາວອນຈະກັບບ້ານແລ້ວເດີເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ສາວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈເນາະ ຢາກຊັບພອດສາວອນ ຢາກໃຫ້ກຳລັງໃຈສາວອນ ແລະກະນ້ອງອັນນານຳ ກໍຢ່າກົດຂ້າມໂຄສະນາເດີທຸກຄົນ. ເຈີກັນຄລິບຕໍ່ໄປເນາະທຸກຄົນ. ບາຍບາຍ.